ອ້າວ ເປັນຫຍັງອີກແລ້ວພໍ່? ແມ່ນຫຍັງຖືກນັ້ນນະ? ຮະ? ໄມ້ຕົກໃສ່. ແຕກບໍ່? ແຕກ. ຕາຍພຸ້ນແຫຼະອັນນີ້ ເຮັດງານ. ກໍເນາະ ຕົວນີ້ບໍ່? ສ່ວນລຸ່ມກ່ອນບໍ່? ວາງຕົງໂດຍ ວາງຕົງກ່ອນເນາະ. ວາງຕົງແລ້ວກໍເຮົາຕອກໄວ້ ແລ້ວກໍເອົາໄມ້ແປ້ນມາປູໄວ້ ແລ້ວຂຶ້ນເທິງມັນແບບວ່າເຮົາບໍ່ໄດ້ເຍືອງ ບໍ່ໄດ້ຊ່ຽວ. ມັນໄປມາສະດວກສະບາຍເນາະ. ໂດຍ. ຮ້ອນໆ ກິນເຢັນໆ ມີແຮງຄືສັງ. ນີ້. ມາຕໍ່ກັນບາດນີ້ພີ່ນ້ອງເນາະ ເປີດຄລິບເປີດພາບມາເນາະ ພ້ອມກັບບັນຍາກາດ ຖືວ່າອາກາດດີວ່າຊັ້ນຊະເນາະ. ມາຕໍ່ກັນອີກຮອບໜຶ່ງ ມື້ເຊົ້ານີ້ມາແລ້ວກະມາບໍ່ທັນ ທາງບ່າວໂຕນກໍໄດ້. ໂດຍ ໄດ້ຫຍັງກິນ? ໄດ້ຫຍັງກິນນັ້ນ? ໄດ້ລາບ. ສະບາຍດີ ສະບາຍດີ. ປ້າລຸງ ແລ້ວກໍທັງອ້າຍນຳເດີ. ເຈົ້າ ເຈົ້າ ແຊບບໍ່? ແຊບ. ແຊບຢູ່ເນາະ. ໂອ້ ມື້ເຊົ້ານີ້ບໍ່? ກັບເຂົ້າມື້ເຊົ້ານີ້ ເຂົ້າທ່ຽງເດ້ນີ້ເນາະ ແມ່ນບໍ່? ນີ້ ເອົາເນາະ ກໍມີແຕ່ວ່າກິນເຂົ້າກ່ອນ. ອ່ອນຢູ່ບໍ່ ເວົ້າຈັບເຈືອ? ບໍ່ຮູ້ຄືກັນ ຂ້ອຍບໍ່ໄດ້ກິນ. ຍັງບໍ່ໄດ້ກິນບໍ່ຊະ? ກິນແຕ່ໜ້ອຍດຽວ. ເອົາແລ້ວ ຊ່າງເວົ້າ. ກິນແຕ່ລາບໜ້ອຍດຽວ ແລ້ວກໍແບບອີ່ມ. ບໍ່ ແຕ່ໂຕນີ້ນັ້ນຍັງບໍ່ໄດ້ຊີມ. ບໍ່ໄດ້ຊີມ. ຕາຍ ຊ່າງວ່າແທ້ ຄືບໍ່ຊີມໃຫ້ມັນຄົບລົດຊາດໂລດ. ດີໃຈໂພດ. ດີໃຈໂພດ. ໂດຍ. ຈົນກິນເຂົ້າບໍ່ລົງ. ແມ່ນ. ຕາຍ ໂພດໂພດອກພີ່ນ້ອງເອີຍ. ລອງ ລອງດູ ລອງເບິ່ງ. ຂໍສັ່ງ ຂ້ອຍຍັງບໍ່ຢາກ. ບໍ່? ເພາະວ່າເຫັນທາງເຂົາເຈົ້າ ດີແລ້ວບໍ່ຢາກ. ອີ່ມເລີຍເນາະ. ໂອເຄ ໄປ. ພໍຊ່າງກໍຈະກິນບອກອີກເດີ. ເອົາເກັບໄວ້ກ່ອນເນາະ. ໂອ້ຍ ນ້ຳກ້ອນ ບັດນີ້ມັນກ້ອນ. ພໍ່ຕູນກໍຊື້ນ້ຳກ້ອນມາໃຫ້ເດ້ພີ່ນ້ອງເອີຍ ຢູ່ລົດພຸ້ນແຫຼະ ນຶກວ່າອັນທາງທີມງານຍັງບໍ່ທັນຊື້ມາໃຫ້ຊ້ຳເນາະ. ໃສ່ເຮີ້ຍບາດນີ້. ບໍ່ຍາກ ມີກະຕິກນ້ຳນັ້ນຢູ່ພີ່ນ້ອງເອີຍ ໃສ່ໃນກະຕິກນ້ຳນັ້ນເລີຍກໍໄດ້ເນາະ. ຕົວນີ້ເອົາໄວ້ອີກສ່ວນໜຶ່ງ ຕົວນັ້ນເອົາໄວ້ອີກສ່ວນໜຶ່ງ. ເມື່ອຍໆ ກິນເຢັນໆ ແລ້ວມີແຮງແດ່ເນາະ ບ່າວໂຕໂລເນາະ. ຄັກຢູ່ເນາະ. ດີລະ ດີລະເນາະ. ເອົາ ບາດນີ້ຄົງຊິໄດ້ມີຄວາມຄືບໜ້າໄປຕື່ມຢູ່ດອກ ບາດນີ້ພີ່ນ້ອງເອີຍ ນັບແຕ່ມື້ນີ້ເປັນຕົ້ນໄປ ຖ້າຫາກວ່າເນາະ ຟ້າຝົນ. ຈັ່ງໃດອາຈານ? ສະບາຍດີເດີ. ໂດຍ ເຮືອນນ້ອງອັນນັ້ນພຸ້ນບໍ່? ນ້ອງລ້ຽງບໍ່? ເພິ່ນຢູ່ຢູ່ດອກ ຢູ່ຢູ່. ເອົານ້ອງໃຈດີຢູ່ ມື້ກີ້ນີ້ພາກັນຫຼິ້ນຢູ່ພຸ້ນລະ. ໂດຍ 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 ສະບາຍດີອາຈານ ສະບາຍດີ. ໂດຍ ເອົາ ຖືວ່າໄດ້ກິກອີ່ຫຍັງຂຶ້ນແດ່ແລ້ວເນາະ. ອັນໂຕນີ້ນີ້ແມ່ນສູດຊຽນເສົາເດ້ນີ້ເນາະພໍ່ເນາະ. ໂດຍ ສະບາຍດີເດີພໍ່ເດີ. ໂດຍ ສະບາຍດີ. ພໍ່ເບີຍໃຫ້ຊື້ນ້ຳກ້ອນມາ ນ້ຳກ້ອນ ຊົດນ້ຳກ້ອນບັດນີ້. ກໍບໍ່ເປັນຫຍັງ ມີແຕ່ວ່າເອົາກະຕຸກໂຕນັ້ນເດີ ກະຕຸກໂຕໜຶ່ງນະ. ທີແລກອ້າຍວ່າຢ້ານວ່າ ອັນທາງທີມງານຍັງບໍ່ທັນໄດ້ຊື້ເຂົ້າມາໃຫ້ທາງພໍ່ຊ່າງເພິ່ນ ມີແຕ່ເອົາກະຕຸກອັນ ກໍບໍ່ໄດ້ຊື້ ຂຽວ. ຮະ? ທີມງານເພິ່ນຊື້ M100 ໃຫ້. ໃຜຊິຊື້ນ້ຳກ້ອນມາ? ແຕ່ຂ້ອຍເຫັນວ່າເພາະວ່າບໍ່ມີນ້ຳກິນເດ້ ຂ້ອຍກໍເລີຍໃຫ້ນ້າບ່າວໄປຊື້. ໄດ້ນ້ຳກ້ອນ. ໂດຍ. ເອົາກະຕຸກຂຽວມາຊະ ມີແຕ່ເຮົາທຸບໆ ແລ້ວໃຫ້ໃສ່ຫັ້ນໄວ້ ແລ້ວກໍເປີດນ້ຳໃສ່ໜ້ອຍໜຶ່ງໃຫ້ເພິ່ນກິນນ້ຳເຢັນ. ໄດ້. ດຽວນ້ຳ ຄືນ້ຳກ້ອນມາສູ່ກິນພໍ່ຊ່າງ ເຢັນໆ ຈັກໜ້ອຍ. ໂອເຄ ໃຫ້ນ້ອງເພິ່ນເອົາອັນນີ້ມາກ່ອນພີ່ນ້ອງເອີຍ. ເບິ່ງ ນ້ຳກ້ອນມາໃຫ້ເພິ່ນກ່ອນ. ບໍ່ຕູນແລ້ວຜູ້ໜຶ່ງພີ່ນ້ອງ ມັກ ຮ້ອນໆ ກິນເຢັນໆ ມີແຮງຄືສັງ. ອຶບ ນີ້ ຈຶ້ມ ນັ້ນແຫຼະ ກະຕຸກນ້ອຍນັ້ນແຫຼະ. ພໍແລ້ວ ພໍໄດ້ຢຽບນະ ພໍແລ້ວ ພໍບໍ່? ຄັນເອົາໄມ້ 5 ຄູນ 10 ລຸກຂຶ້ນມາ ມັນເອົາໄມ້ 5 ຄູນ 10 ເນາະ ໄມ້ນ້ອຍຊັບ ຢ້ານຫັກເດ້ນະ. ເຫັນບໍ່ ເຮືອນນ້ອງລຽງ ພີ່ນ້ອງ ໄມ້ອັນນັ້ນນະ ບ່າວອັນນັ້ນເພິ່ນໄຕ່ ວ້າ ລົງໄປ ຍັງດີແຕ່ວ່າເພິ່ນຢືນທັນ. ອ້າວ ເປັນຫຍັງອີກແລ້ວພໍ່? ມີຫຍັງຖືກນັ້ນນະ? ຮະ? ຖືກໄມ້ຕົກໃສ່. ແຕກບໍ່? ແຕກ. ຕາຍ ພຸ້ນແຫຼະອັນນີ້ ເຮັດງານມື້ແລກກໍແມ່ນໂລນແຫຼະອັນນີ້. ໃຜ? ໃຜລັກເກີບ? ໂອ້ຍ ຊ່າງວ່າແທ້ບາດນີ້ເນາະ ທັນທີໃດກໍລັກແຫຼະ. ເຂົາເຈົ້າລືມ. ເຂົາເຈົ້າລືມເກີບ. ຢອກຊື່ໆ ໂດຍ. ບໍ່ ເອົາ ມີແຕ່ວ່າ ພີ່ ໂຈມມາໂຮມພີ່ນາງ ທຸບກ່ອນກໍໄດ້. ເຂົາເຈົ້າກິນແລ້ວບັດນີ້ເຂົາເຈົ້າລົງເກີບ. ບໍ່ທັນດີ. ມັນແຊບໂພດ ກິນອີ່ມຄັກດີ ຈົນລົງເກີບກັນເນາະ ໂພດໂພ. ໄປຫາເກີບກໍລະບໍ່ເຫັນ. ອ້າວ ມີແຕ່ເກີບໂຕເກົ່າອັນນີ້ອີກ. ໂອເຄ ນັ້ນແຫຼະ ໄວ້ວ່າ ແທ້ໆ ແລ້ວບັດນີ້. ເຂົ້າຮົ່ມພີ້ ຍາມມັນຮ້ອນ ມາພີ້ກໍໄດ້ ພີ້ມາ. ຖືເອົາມາ ມາໃຫ້ໃສ່ໄວ້. ໂອເຄ ນັ້ນແຫຼະ. ເບິ່ງໄດ້ຖືກເຄື່ອງໄຟຟ້າແລ້ວເດ້. ແລ້ວກໍເປີດນ້ຳໃສ່ໜ້ອຍໜຶ່ງບາດນີ້ ເຢັນຄັກປານຫຍັງ. ຊິພໍດີຢູ່ດອກເນາະ. ຄັກແຫຼະ ຕຸກນ້ອຍ ຊື້ໂຕໃດເຮີ້ຍໂຕນີ້? ບໍ່ຮູ້ຄືກັນ ແບບມັນຊື້ຢູ່ຫວຽດ ທາງແມ່ເພິ່ນຝາກໃຫ້ຄົນຢູ່ໃນບ້ານນີ້. ຄັກເດ້ພີ່ນ້ອງ ພໍດີແຫຼະ. ກໍເວລາເຮົາໄປສວນ ໄປໄຮ່ໄປສວນ ເຮົາຈັບໂຕນີ້ເອົາໄປ. ຢູ່ຫັ້ນລະແບບມັນໜັກ. ໂອເຄ ນັ້ນແຫຼະ. ຈອກບໍ່ມີບໍ່? ຈອກເອົາໄວ້ຢູ່ພຸ້ນເບິດແລ້ວ. ຕົກ ເພື່ອຊິລົງກະຕຸກເບິດນີ້ ເຈຍຫຼາຍເຕີບຢູ່ອ້າຍບໍ່? ຈອກກໍຄືກັນ. ແມ່ນບໍ່? ເພາະເພິ່ນມາມື້ເຊົ້ານີ້ຕັ້ງແຕ່ຕີ 5 ພຸ້ນ. ປ້າດໂທ້ ພີ່ນ້ອງ ແຕ່ເຊົ້າອີ່ຫຼີເນາະ. ປົກກະຕິແລ້ວເຂົາຊິຍໍເຊົ້າກວ່ານີ້ອີກ. ບໍ່? ໂອ້ຍ ພີ່ນ້ອງ ຍໍແລ້ວ ແລ້ວກໍກິນເຂົ້າ ກໍໄປເຮັດວຽກ. ຊຶ່ງບໍ່ຄາວຽກເຂົາເຈົ້າເດ້. ຄືວ່າແຫຼະເນາະ ເພິ່ນຟ້າວໄປເຮັດວຽກເຮັດສວນເພິ່ນເນາະ. ໂດຍ ແຕ່ກໍຍັງດີແຫຼະ ເຂົາເຈົ້າ ເຮົາເອີ້ນມາປະມານ ຄິດວ່າເພິ່ນຊິບໍ່ມາຫັ້ນນະ. ແຕ່ເພິ່ນກໍມາເບິດເລີຍ. ຄິດວ່າຢ້ານເຂົາເຈົ້າຄາວຽກເນາະ. ເພິ່ນກໍຊິບໍ່ມາ ເຮົາກໍເອີ້ນເພື່ອ. ໂດຍ ແຕ່ທາງອ້າຍເພິ່ນ ອ້າຍເພິ່ນມາເບິດເລີຍ ເຮົາດີໃຈແຮງ. ໂດຍ ດີແລ້ວ ດີແລ້ວ ເພາະວ່າມັນອັນນັ້ນ ເຮົາຫາເຜື່ອໄວ້ແລ້ວເພິ່ນມາເບິດ ລາງເທື່ອເພິ່ນ ຜູ້ບາງຄົນເພິ່ນກໍບໍ່ໄດ້ມາກໍມີ ເທື່ອຍາກຫັ້ນນະ. ສາຍແບັດ ຈັບນ້ຳ ຈັບນ້ຳ ສາຍແບັດນະ. ຮະ? ສາຍແບັດ. ສາຍແບັດ. ຈັບແຮງໆ ໄດ້ ຈັບແໜ້ນໆ ໄດ້ ໄດ້. ວ່າກາງ ຂໍສາຍດ່ວນ. ຊິສາກຢູ່ເຮືອນເຮົາເລີຍບໍ່? ສະບາຍດີລຸງ. ຢູ່ຫັ້ນເລີຍ. ຖາມລູກນ້າບ່າວ ໄດ້ບໍ່? ຊິໃສ່ສາຍສາກເອີປອບບໍ່? ເພິ່ນກໍຊິບອກຢູ່. ກຳລັງສູດ ກຳລັງສ້ຽນຕີນເສົາ. ກະແຕດອກ ກະແຕດອກ ໄດ້ແລ້ວ ໄດ້ແລ້ວ ເອົາ ວ່າເດີ ກອບນັບບໍ່ຄູ່ເລີຍເດ້ນີ້. ພໍດີງາມພີ່ນ້ອງເອີຍ ກະເໝາະຢູ່ ກະຕຸກລາວກະໄດ້ ກັບມັນກ້ອນນີ້ ເພາະວ່າໂຕນັ້ນທີແລກວ່າຊິໃສ່ກະຕິກ ແລ້ວມັນເຕັມແລ້ວເດ້ພີ່ນ້ອງເອີຍ ກະເລີຍເອົາມາໃສ່ນີ້ແຫຼະວ່າ ຊິໄດ້ເຢັນໆ ຈັກບາດ. ຊ່າງເພິ່ນກະຊິໄດ້ມີກຳລັງໃຈເຮັດ ແມ່ນ ເຮັດຫ້ອງງາມໆ ເພາະວ່າໄດ້ແຕ່ ວ່າແຕ່ຊ່າງນະ ກະຍັງມັກ ຍັງວ່າຢູ່ເຢັນໆ ນີ້ກະ ໂອ້ຍ ກິນມີແຮງຄືຊ່າງນີ້ພີ່ນ້ອງ. ໃຫ້ເອົາເພິ່ນລົງ ນ້ຳເປີດໃສ່ໜ້ອຍໜຶ່ງກະໂຍບແລ້ວລະ. ພໍດີເລີຍປອບ. ຂະເຍົາລົງ. ນ້ຳເປີດໃສ່ບາດນີ້. ເອົານ້ຳມາເປີດໃສ່ໜ້ອຍໜຶ່ງ. ຍັງມີຢູ່ນ້ຳຢູ່ຫັ້ນ. ມີຢູ່ນ້ຳກ້ອນຢູ່ອີກໂຕໜຶ່ງຫັ້ນເດ້. ຄັນເຂົາເຈົ້າຢາກກິນ ເຂົາເຈົ້າກະຊິເອົາ ໂຕນີ້ຊິເອົາໄວ້ເລີຍເນາະ. ບໍ່ແລ້ວ ໃສ່ໂລດແຫຼະ. ໃສ່ໄດ້ບໍ່? ໃສ່ມັນເຕັມໂລດແຫຼະ ຊິເປັນຫຍັງ. ເດ້ ຍາກດອກ ມັນລະລາຍໄວຢູ່ດອກ. ໂອເຄ ໄດ້ລະ ໄດ້ລະ. ໂອ້ ໂອ້ ຄັກແນ່ດີ. ເອົາ ມີແຕ່ວ່າເປີດນ້ຳໃສ່ປະມານນີ້ກະໄດ້ ນີ້ ແລ້ວກະໃຫ້ມັນລະລາຍລົງໄປ ຈະໄດ້ເຢັນໆ ບາດນີ້. ເປີດນ້ຳໃສ່ໂລດ. ເຈົ້າກະຈົກເອົາ. ບໍ່ແຫຼະ ເວົ້າເພິ່ນວ່າ ອັນນັ້ນມັນຢູ່ໃນຫັ້ນມັນມີແລ້ວເດ້. ເອົານ້ຳເຢັນບໍ່? ໂອເຄ. ເພິ່ນເອີ້ນວ່າຫຍັງນີ້ລຸງ? ຮະ? ຕຳ ຕຳນະ. ຂໍ້ສອງ ຂໍ້ສອງເນາະ. ແມ່ນ. ໂອເຄ ໄປ. ໄປເດີ ລັນໄປເດີ. ຟັງໂລດເດີ. ໄດ້ຊ່ອຍບໍ່ພໍ່ຊ່າງ? ໄດ້ ໄດ້. ມາທີ່ກັບປະຍຸດມາສອງ. ເພິ່ນວ່າຂ້ອຍບໍ່ມີແຮງ. ໂອ້ຍ ໂພດອີກແລ້ວ. ເອົາເບິ່ງ ເພິ່ນກຳລັງໂຍກຢູ່ ພີ່ນ້ອງເອີຍ. ກໍເນາະ ໄດ້ລະ ບາດນີ້ໄດ້ລະ. ໜັກແຮງໃດ໋. ໂອ້ຍ ເນາະ. ເອົາ ຖືວ່າໄດ້ຍຶດໄດ້ຫຍັງໄວ້ເປັນທີ່ຮຽບຮ້ອຍລະບາດນີ້. ມີແຕ່ລະວັງຫັ້ນແຫຼະ ຖອຍໄປຖອຍມາກໍ ເບິ່ງຫັ້ນແຫຼະ ໂຕນີ້ຕົກຂຸມປານນີ້ນີ້ກໍພໍແຮງລະ ໄດ້ຍິນແຕ່ສຽງແລ້ວ ເອິກເອິກຢູ່ນັ້ນລຸ່ມນີ້. ກົບກໍຢູ່ນີ້ແຫຼະ ມັນຢູ່ ບໍ່? ມັນຮ້ອງກິນອົບ ຢູ່ໃນນີ້ນະ. ເອີ ມັນໃຫ້ອົບຢູ່ ໃຫ້ອົບຢູ່. ຊິວ່າຊິໄດ້ກົບປະຈັກຊັ້ນມື້ແລງນີ້ເນາະ. ບໍ່ ອົບ ອົບຕະຫຼອດ. ເອີ ອົບ ອົບ. ພໍ່ຊ່າງນະ ໄດ້ມື້ນີ້ເຮັດແຕ່ໂຕນີ້ບໍ່? ໂດຍ ໂດຍ ໂດຍ. ກິນເຂົ້າບໍ່? ຍັງ ຍັງບໍ່ທັນຢາກ ຍັງເມື່ອຍ. ໂດຍ ກະພັກຜ່ອນກ່ອນ ດຽວຢາກບອກນ້ອງເດີ. ເພາະວ່າມັນຝົນນີ້ແຫຼະ. ຫາໃຫ້ສາມແກັດບໍ່ເມື່ອຍ. ເອີ ຫາໃຫ້ສາມແກັດບໍ່ເມື່ອຍ. ສາມແກັດ ສາມແກັດກະມີເລີຍ. ເອີ ຊ່າງເພິ່ນຖືກໄມ້ທັບມື. ເອີ ກະນັ້ນແຫຼະ ຈັ່ງວ່ານະ ໄປ ເພິ່ນຈັບແລ້ວທີນີ້ຕົກ. ເອີ ຖືກບາດມືອ້າຍເພິ່ນໜ້ອຍໜຶ່ງ. ມື້ແລກຊ້ຳລາວກໍໄດ້. ໂດຍ ໂດຍ. ວ່າແນວໃດ ໄດ້ໃສ່ເຂົ້າຊອງແລ້ວດີໃຈແລ້ວ. ມີແຮງຢູ່ເນາະຕູ້ເນາະ. ມີແຮງສຸດຍອດເລີຍ. ແມ່ນ ໃສ່ເຂົ້າຊອງແລ້ວ ແຕ່ ຢ້ານນີ້ນັ້ນອີກ. ແມ່ນ ເພາະວ່າໄດ້ຍຶດໄວ້ເບິດແຫຼະແຕ່ລະໂຕ. ໂດຍ. ຕະປູກໍຈັ່ງຄ່ອຍຕອກຢ້ຳໃໝ່ອີກ. ແຕ່ທາງນີ້ນະ ໂອ້ຍ ຢ້ານມືຍໍ ວັງຍໍຫັ້ນແຫຼະ. ຕາຍຍໍ ຕາຍໂລດ ກາຍຢ້ານບໍ່? ກາຍຢ້ານ ກາຍຢ້ານແລ້ວ ຢ້ານ ກາຍຢ້ານແລ້ວເນາະ. ໄດ້ຍຶດມີຫຍັງໄວ້ແລ້ວກໍໂອເຄລະ ເພາະວ່າໃນສ່ວນທີ່ເຫຼືອກໍແມ່ນນັ້ນລະ ບາດນີ້ ສູດສຽນໃຫ້ແໜ້ນໃຫ້ໜາ ແລ້ວກໍຈັ່ງຄ່ອຍກົບຄ່ອຍຖົມເນາະ. ໄມ້ຈາຍທາງກາງອອກໄປເລີຍ. ເອົາໄວ້ຄ້ຳຂ້າງມັນເນາະ. ໂດຍ ທາງຂອບຫັ້ນເອົາໄວ້ ເພື່ອຢ້ານມັນຍ້ວຍ. ແມ່ນ. ເຮົາໃສ່ຫຍັງກໍສະບາຍ ງ່າຍໆ. ເສຍ ເອົານ້ຳມາແຕ່ຕາລົດເດີ. ຫັ້ນ ເວົ້າຢູ່ໄປເອົາແມ່ນ້ຳນະ. ນີ້ນ້ຳນີ້ພໍ່ຊ່າງ ຢູ່ນີ້ກໍນ້ຳສະອາດຄືກັນເດີ. ຢ້ານມັນ ໂດຍ ມັນຕາກແດດນະ. ເອີ ໂດຍ ໄດ້. ເອີ ກະເຈົ້າພໍ່ຊ່າງກິນ ກໍຍັງບອກຢູ່ ໃຫ້ເປີດໃສ່ກະຕິກນ້ອຍນະ ໂຕອັນກະລອນນັ້ນ ຕອນນັ້ນອ້າຍບອກຢູ່ ເປີດໃສ່ໃຫ້ ພໍໃຫ້ໄດ້ກິນເຢັນນະໄປ. ເອີ ໂຈະ ເອີ ເອົານ້ຳໂຕຫັ້ນເລີຍກໍໄດ້. ເອົານ້ຳໂຕນີ້ເລີຍ. ເອີ ໄປເອົາມານີ້ ເທໃສ່ນີ້ລະ. ເອີ ເພື່ອຖ້າມັນນັ້ນບໍ່ໄດ້ເນາະ ພໍ່ເນາະ. ໂດຍ. ເອີ ໃຊ່ ພໍໄດ້ ມັນໄດ້ສອງພໍ່ ພໍໄດ້ກົດກິນແດ່ນະ. ເອົາເປີດ ໄດ້ຊ່ຳນີ້ພໍແລ້ວ. ແມ່ນ ບໍ່ ຍົກອັນນັ້ນເທໂລດແຫຼະ. ເອີ ເອົາຕັ້ງລົງລຸ່ມນີ້ກໍໄດ້ ກະຕິກນ້ອຍນະ. ໂຕໂລດບໍ່ຜ່ານນະ ມັນມີແຕ່ແກງຫົວ. ໂດຍ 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 ໂດຍ. ເອີ ຊ່າງເອີຍ ຕູນແຍກເບິ່ມມາໄດ້ເນາະ. ເປັນດອຍ. ເອີ ໂອ້ ໃສ່ອີກ ໃສ່ອີກ ໃສ່ມັນໝົດໄວເດ້. ໂອເຄ ບາດນີ້ ເອີ ຄັກແລ້ວບາດນີ້. ຈະໄດ້ກິນເຢັນໆແດ່. ເຮັດຫຍັງກໍເອົາກ່ອນ. ເອົາ ກໍຖືວ່າໄດ້ຢຸດຂໍ້ສອງໄວ້ແລ້ວ ແມ່ນຂັ້ນຕອນຕໍ່ໄປກໍຄົງຊິອັນນັ້ນແຫຼະບາດນີ້ເນາະ ວາງອັນນີ້ບໍ່ ເພາະໂຕນີ້ບໍ່ ສ່ວນລຸ່ມກ່ອນບໍ່? ວາງຕົງໂດຍ ວາງຕົງກ່ອນເນາະ. ວາງຕົງແລ້ວກໍເຮົາຕອກໄວ້ ແລ້ວກໍເອົາໄມ້ແປ້ນມາປູໄວ້ ແລ້ວຂຶ້ນເທິງມັນແບບວ່າເຮົາບໍ່ໄດ້ເຍືອງບໍ່ໄດ້ຊ່ຽວ. ມັນໄປມາສະດວກສະບາຍເນາະ. ໂດຍ. ແມ່ນຢູ່. ໃສ່ຫຼັງຄາເກາະ ໃສ່ຫຼັງຄາຕຳຫຼັງບໍ່ພໍ່? ໂດຍ ໂດຍ ຫຼັງຄາມື້ອື່ນພຸ້ນແຫຼະຈັ່ງໄດ້ເຮັດ. ໂຕນີ້ບໍ່ໄດ້ໃຊ້ ແຕ່ໂຕນີ້ກໍໂອເຄແລ້ວ. ໂອ້ຍ ສຸດລະ ຄັນໄດ້ຊ່ຳນີ້ ເນາະ. ໃສ່ຂ້າງຫຼືວ່າຄື ໂດຍ ຕົງບໍ່? ຕົງ ຕົງ ແລ້ວກໍໃສ່ໄມ້ແປ້ນ. ເອີ ໄມ້ແປ້ນນີ້ ແຕ່ວ່າສະດວກສະບາຍແລ້ວວ່າຊັ້ນຊະ. ໂດຍ. ໂອ້ ຖືວ່າໄວແຮງໄດ້ເນາະ. ເອົາ ຖ້າວ່າລາວ ທາງທີມງານພໍ່ລາວໄດ້ຢາຍຕົງແລ້ວມື້ນີ້ນີ້ ໂອ້ ຖືວ່າສຸດຍອດເລີຍເດ້ນີ້. ມື້ອື່ນມີແຕ່ຫຼັງມັນ. ມື້ອື່ນນີ້ຊິແມ່ນຂຶ້ນໂຄງພຸ້ນໂຕນີ້. ໂດຍ. ໂຄງຫຼັງຄາພຸ້ນ. ອ້າວ ບໍ່ຮອດ 10 ມື້ດອກຕິ ຄືໄວປານນີ້ເນາະ. ເອີ ຖ້າຟ້າຝົນບໍ່ຕົກກໍ ແມ່ນ ຄືເວົ້າຫັ້ນແຫຼະເນາະພໍ່ເນາະ. ໂດຍ. ມັນກະອີງຕາມສະພາບອາກາດຫັ້ນແຫຼະ. ຖ້າວ່າມັນຟ້າຝົນຕົກລົງແດ່ ມັນກະຄືເວົ້າຫັ້ນແຫຼະ. ຖ້າວ່າເຮົາໄດ້ມຸງໄດ້ຫຍັງແລ້ວ ຝົນຕົກມາກໍບໍ່ຢ້ານດອກເນາະ. ໂດຍ. ຜູ້ຢາຍພວກເຊັ່ນຜອກເຊັ່ນຜາ ຕິດຕັ້ງວົງກົບນີ້ກໍໄດ້. ຝົນກໍຢ່າໃຫ້ມັນອົດຈັກ 3 ມື້ນະ. 3 ມື້ໄດ້ມຸງ ກໍເວລາເນາະ. ໂດຍ. ຕົກລົງມາແລ້ວກໍ ໄດ້ມຸງແລ້ວກໍແລ້ວບາດນີ້. ສຳບາຍຢູ່ດອກ. ມັນຢູ່ອົດກ່ອນນະ. ແມ່ນ. ມັນບໍ່ອົດແລ້ວ ເຮັດບໍ່ໄດ້ແລ້ວ ມັນເມີນໆນີ້ ເມີນໄດ້ໄມ້ນີ້ ເມີນຂະໜາດ. ເອີ ຈັບບໍ່ໄດ້. ຖ້າວ່າໄດ້ປຽກແລ້ວຍາກແດ່ເນາະ. ໂດຍ. າ ຖືວ່າແຂກຄົນເພິ່ນກໍມາຫຼາຍຢູ່ມື້ເຊົ້ານີ້ ພໍໄດ້ມາຊ່ອຍຍົກຍ້ອນເນາະ. ຫຼາຍຢູ່ ປະມານ 30 ປາຍຄົນ. ຖ້າວ່າໜ້ອຍນີ້ ໂອ້ຍ ພໍແຮງແລ້ວພີ່ນ້ອງ ຍາກອີກແຫຼະ. ມື້ເຊົ້ານີ້ຜິດແຜງບໍ່ ມື້ເຊົ້ານີ້? ໂດຍ ປີນໄປເລີຍ. ກໍຍັງດີເດ້ ຄົນຫຼາຍເນາະ. ໂດຍ ຊັ້ນລະພໍແຮງແຫຼະ. ຂອງແນວບໍ່ໄດ້ເບິ່ງປະຫຼັງຄັກ ແບບມັນເດ້ ບໍ່ໄດ້ເບິ່ງແບບມັນ. ບໍ່ ແລ້ວໄປເຮັດໄປເລີຍ ບັດນີ້ມັນບໍ່ຖືກກັບແບບ. ຈັ່ງປ່ຽນໃໝ່. ແບບເຂົານີ້ບໍ່ຖືກ ມັນຕ່າງໄດ໋ນີ້ ຕ່າງສູດໄດ໋ນີ້. ຕ່າງເລີຍ. ຕ່າງບໍ່? ຕ່າງ ຕ່າງເບິດກັບເຮືອນໂຕນັ້ນ. ໂດຍ ກໍມັນຕ່າງໜ້ອຍນີ້ ຕ່າງຕົງນີ້ ຕົງກັບຂ້າງນີ້ເດ້. ແຕ່ເຂົາຫັ້ນເຂົາເອົາຕົງ ເຂົາເອົາອອກທາງຕົງ ທາງຂ້ອຍບັດເອົາອອກທາງຂ້າງ. ກໍແນວເວົ້າວ່າຂຶ້ນທາງຂ້າງ ຂ້ອຍກໍອອກທາງຂ້າງ. ແມ່ນ ຄັນທາງນີ້ນີ້ ຂຶ້ນທາງນີ້ບໍ່ແມ່ນຂ້າງທາງນີ້. ຄໍໝວກ ນີ້ເດ້ ຊອງຢູ່ ທາງຂ້າງກັບທາງຍາວ. ໂຕລະ ພໍສັ່ງ ນີ້ແຫຼະ ກໍນີ້ເລີຍ ເປັນນ້ຳຈອກ. ນີ້ຄືບິດກໍຕໍ່ແລ້ວ ຕໍ່ແລ້ວ ເຮົາເຕະຕໍ່ ຕາມກວງລະ ກວງ ບໍ່ເປັນຫຍັງ ມັນກໍເພີດ ມັນໃຫ້ເອົາອີກ. ព្រឹມໃນຢາວໂປຣສະກອນມາ ວາງຕົງ ຍາວໆ ມາປູແປ້ນໄປແນວນີ້ແລ້ວບັດນີ້ເນາະ ອອກໄປນີ້ ຈັງນອນ ຫຼືວ່າຕະບັນທອນ ຕະບັນທານເລີຍເຈີ ຫັ້ນເອີຍ ມາແຫຼະລະເດ ອໍ ເຈີເຈາະລະເດ ກໍແບບ ແມ່ໄດ້ຢອກກໍເລີຍ ຕື່ນເອົາເສື້ອໄປເລີຍ ຂັບລົດຈັກໄດ້ ກໍແບບໃຫ້ຫັ້ນລະ ບ່ອນດວງ ບ່ອນໄດ້ອັນມານຳເດ ແຕ່ບ່ອນເຈາະໜຶ່ງ ບ່ອນເຈາະໜຶ່ງເຈີ ເຈາະຕະປູ ຄັນໄປເຈາະລະ ໄປເອົານັ້ນຈາງລະ ເຈີ ໂອ້ ເຈີ ສາກມາບໍ່ເກີນ ໂດຍ ບໍ່ ບໍ່ເຫັນ ໄປວຽກ ບໍ່ນະ ມັນແຊັດຫາ ຂາຍໄປຈັ່ງໄປ ແຕ່ບໍ່ຮູ້ ທັນທີແຫຼະກໍມືດມີແຫຼະເນາະ. ເອົາ ອົດເອົາອີກຈັກໜ້ອຍໜຶ່ງເນາະ ໂປຍໄປໂປຍມາໄຄຢູ່ດອກ ໄຄກວ່າຈະຕົກແຮງຊັ້ນລະ ພໍແຮງແລ້ວເນາະ. ເອົາ ມີແຕ່ໃຫ້ທາງພໍ່ຊ່າງລາວພັກຜ່ອນກ່ອນ ເຊົາເມື່ອຍມີແຮງຈັກໜ້ອຍ ແລ້ວກໍຈັ່ງຄ່ອຍລຸຍກັນຕໍ່ເນາະ. ໄປ ຊັ້ນທາງອ້າຍກໍຊິໄດ້ເມືອສາກແບັດໂທລະສັບກ່ອນບາດນີ້ ດຽວໄວ້ເຂົ້າມາໃໝ່ເດີ. ໂດຍ ໂອເຄ ໄປພໍ່ໄປ ຢູ່ດີມີແຮງ ສະບາຍດີເດີ. ໂດຍ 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 ສະບາຍດີ ກິນເຢັນໆກ່ອນ ເຊົາມີແຮງກ່ອນຈັກໜ້ອຍໜຶ່ງເນາະ. ເອົາ ເບິ່ງນຳກັນພີ່ນ້ອງເອີຍ ຖືວ່າໂລ່ງໃຈໄປແລ້ວ ທາງພໍ່ຊ່າງລາວວ່າ ໄດ້ຢຸດຂໍ້ສອງໄວ້ເປັນທີ່ຮຽບຮ້ອຍແລ້ວເນາະ ກະມັນຄວາມແໜ້ນໜາແລ້ວພີ່ນ້ອງເອີຍ ປອດໄພແລ້ວບາດນີ້. ທີ່ເຫຼືອກໍແມ່ນນີ້ລະ ຈັ່ງວ່າກັນ ຊິໄດ້ຢາຍຕົງຢາຍຫຍັງໄປນີ້ລະພີ່ນ້ອງເນາະ ຢາຍຕົງແລ້ວກະຊິໄດ້ວາງແປ້ນ ປູແປ້ນໄວ້ ແລ້ວກະລາວກໍຊິເຮັດລະບົບຂອງລາວເນາະ ກົບຢູ່ຂ້າງລ່າງເລີຍ. ບໍ່ແມ່ນ ເວົ້າຜິດພີ່ນ້ອງເອີຍ ກົບຢູ່ເທິງເລີຍ ຈັ່ງຊີ້ນະພີ່ນ້ອງເນາະ. ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບໂດຍບໍ່ຂ້າມໂຄສະນາ ຊັບພອດທັງບ່າວຕູນໂດຍຕະຫຼອດມາເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ ສຳບາຍດີເດີພີ່ນ້ອງເດີ.